ໃນວັນທີ 2 ກຸມພາ 2016 ທ່ານ ສາຍທອງ ແກ້ວດວງດີ ຮອງເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ລົງຕິດຕາມກວດກາຄວາມຄືບໜ້າການປະຕິສັງຂອນຫໍພະແກ້ວຄັ້ງທີ 3 ໄລຍະທີ 1. ມາຮອດປັດຈຸບັນ ມີຫຼາຍໜ້າວຽກທີ່ສຳເລັດ ເປັນຕົ້ນແມ່ນໄດ້ສຳເລັດຫຼັງຄາ, ໂງ່, ຍອດຊໍ່ຟ້າ ແລະ ເພດານ, ເຊິ່ງໄລຍະທີ 1 ນີ້ແມ່ນຈະໄດ້ສະເຫຼີມສະຫຼອງໃນເດືອນສາມເພັງ. ມາຮອດປັດຈຸບັນນີ້ ໂຄງການປະຕິສັງຂອນຫໍພະແກ້ວພວກເຮົາ ຊຶ່ງຈັດເປັນສາມໄລຍະນັ້ນ ຖືວ່າໄລຍະທີ 1 ກໍມໍຈະສຳເລັດແລ້ວ, ຊຶ່ງພວກເຮົາຈະໄດ້ຈັດການຊົມຈາກຜູ້ມີຈິດໃຈໃສ່ສັດທາ ຕໍ່ການປະກອບສ່ວນຮ່ວມກັບງົບປະມານຂອງລັດຖະບານໃນການສ້ອມແປງໃນໄລຍະທີ 1. ຊຶ່ງມາຮອດປັດຈຸບັນໄລຍະທີ 1 ນີ້ ພວກເຮົາໄດ້ຕາມການຊີ້ນຳຂອງກະຊວງ, ພວກເຮົາຮັກສາລວດລາຍແຕ່ປີ 1560 ປາຍ ທີ່ເຈົ້າໄຊເສດຖາທິລາດເພິ່ນໄດ້ສ້າງທຳອິດຫັ້ນໄວ້ ເຊັ່ນປະຕູເອກດ້ານໜ້າ, ປະຕູເອກດ້ານຫຼັງ ແລະ ເສົາ, ຊຶ່ງຜ່ານວິວັດມາຫຼາຍຮ້ອຍປີນັ້ນ ກໍສັດຕູກໍມາມ້າງ ມາເພ ມາຈູດ ມາເຜົາ ກໍຍັງເຫຼືອໄວ້ຈຳນວນໜຶ່ງນະ. ພວກເຮົາຍັງຈະຮັກສາລວດລາຍ ແລະ ດັ້ງເດີມໄວ້ໃນສາມຈຸດນີ້. ມື້ນີ້ກໍແມ່ນວັນທີ 5 ທີ 6 ແລ້ວ, ພວກເຮົາມາເບິ່ງກໍສຳເລັດສ່ວນຫຼວງຫຼາຍ. ເພື່ອຮອດວັນທີ 20 ເດືອນ 2 ກໍຈະສຳເລັດໃນໄລຍະທີ 1. ໃນໄລຍະທີ 2 ນີ້ ຕົ້ນຕໍພວກເຮົາຈະໄດ້ເຮັດພື້ນ ປັບພື້ນໃໝ່ ແລະ ຈາກນັ້ນພວກເຮົາຈະໄດ້ເບິ່ງລວດລາຍ ໃຫ້ຮັກສາລວດລາຍເດີມຂອງລ້ານຊ້າງພວກເຮົາຄືນໃໝ່ໝົດ ແລ້ວກໍຟອກສີຄຳໃຫ້ມັນຮຸ່ງເຮືອງເຫຼືອງເຫຼື້ອມຄືນ. ດັ່ງນັ້ນໃນໄລຍະທີ 2 ກໍຈະໃຊ້ງົບປະມານຢູ່ກໍບໍ່ໜ້ອຍຄືກັນ, ກໍບໍ່ຕ່ຳກວ່າ 7-8 ຕື້ກີບ. ເພາະເປັນໄລຍະທີ່ສຳຄັນທີ່ສຸດ, ມັນແມ່ນເລື່ອງລວດລາຍ, ເລື່ອງຄວາມອ່ອນຊ້ອຍຂອງລວດລາຍຂອງລາວລ້ານຊ້າງພວກເຮົາ. ພວກເຮົາຈະຕ້ອງໄດ້ປົກປັກຮັກສາລວດລາຍດັ້ງເດີມ. ດັ່ງນັ້ນຈຶ່ງວ່າ ຢາກຂໍເຊີນຊວນພີ່ນ້ອງພໍ່ແມ່ປະຊາຊົນ ຜູ້ທີ່ມີໃຈສັດທາໄດ້ປະກອບສ່ວນມາແລ້ວ ຫຼືວ່າຜູ້ທີ່ຍັງບໍ່ທັນໄດ້ປະກອບສ່ວນ ຫຼືວ່າຢາກປະກອບສ່ວນນັ້ນ ກໍຂໍເຊີນມາຮ່ວມໃນວັນເພັງເດືອນ 3 ກົງກັບວັນທີ 21 22 ເດືອນ 2 ຈະມານີ້. ພວກເຮົາຈະມີການຄົບງັນ ມີການໃສ່ບາດ ແລ້ວກໍຂ້ອຍກໍຈະແຈ້ງປະກາດຕໍ່ມວນຊົນວ່າໄລຍະທີ 1 ນີ້ ມີໃຜແດ່ ມີພາກສ່ວນໃດແດ່ປະກອບສ່ວນໃນການປະຕິສັງຂອນໃນໄລຍະທີ 1 ນີ້. ຈາກນັ້ນພວກເຮົາຈະສືບຕໍ່ສະເໜີຕໍ່ມວນຊົນໄລຍະທີ 2 ແລະ ໄລຍະທີ 3. ໄລຍະທີ 2 ແລະ ທີ 3 ຈະໃຫ້ສຳເລັດໃນວັນເພັງເດືອນ 6. ໃນວັນເພັງເດືອນ 6 ພວກເຮົາຄາດກະໃຫ້ສຳເລັດສົມບູນທັງໝົດໃນການປະຕິສັງຂອນຫໍພິພິທະພັນ ຫໍພະແກ້ວຂອງພວກເຮົາຄັ້ງນີ້.